ສະບາຍດີແຟນເພຈທັງບ່າວແຫຼມເພີນເດີ ທັງຝັ່ງໄທແລະກໍຝັ່ງລາວພີ່ນ້ອງ. ຝາກກົດໄລກົດແຊເດີ ມື້ນີ້ຊິມາແບ່ງປັນອັນຄວາມຮູ້ເລັກໆນ້ອຍໆ ປະສົບການທັງວິທີການເຮັດໝາກເອົາເຜົານີ້ພີ່ນ້ອງ ເຜົາຊຶມເດີພີ່ນ້ອງເດີ ເຜົາຊຶມ ໝາກມາຊຶມ ຫາງບິກຈິ້ວພີ່ນ້ອງ ພີ່ນ້ອງຖາມມາຫຼາຍ ຫາງບິກຈິ້ວພີ່ນ້ອງເດີ ກຳລັງຊິໄດ້ມາໃຫ້ເບິ່ງມື້ນີ້ ສຽນເຜົາ ເຜົາມາສຽນ ແລ້ວກໍປ່ຽນລູກຫວ່ານ ສຽນແກ່ນ ໃສ່ຊິ້ນໃສ່ຫຍັງເດີພີ່ນ້ອງເດີ ຈັກຊິມາແນະນຳເລື່ອງອັນນັ້ນ ກຳລ້ຽວກັບຫຍັງເດີພີ່ນ້ອງເດີ ມັນບໍ່ມີຄວາມແຕກຕ່າງກັນດອກ ຄືວ່າແບບດຽວກັນເດີພີ່ນ້ອງເດີ ກັບຊ້າງບິນ ຊ້າງຄູ່ ກະທິງເດັກ ຫຍັງແບບດຽວກັນ ຫາງນີ້ ເຄື່ອງນີ້ອັນດຽວກັນພີ່ນ້ອງ ເຄື່ອງບໍ່ຖືກ ແຕ່ວ່າຫາກລະບົບມັນອັນດຽວກັນເດີພີ່ນ້ອງເດີ ລະບົບເຜົາ ລະບົບແກ່ນ ລະບົບກຳດອກກຳລ້ຽວຫຍັງດຽວກັນ. ເອົາ ພາເບິ່ງຕອນມ້າງຕອນປະກອບພີ່ນ້ອງ ຂັ້ນຕອນສຽນ ໄປພີ່ນ້ອງ. ເອົາ ພາເບິ່ງຕອນມ້າງເດີພີ່ນ້ອງເດີ ນີ້ບິກຈິ້ວພີ່ນ້ອງ ເປີດໄປທາງຈິ້ວເດີພີ່ນ້ອງເດີ ມາໃກ້ເບິ່ງຕະກອນ ລະບົບແຂ້ວ ລະບົບເຟືອງ ລະບົບຫຍັງຫັ້ນ ຄ້າຍໆກັນເບິດພີ່ນ້ອງ ແຕ່ວ່າເຄື່ອງບໍ່ຖືກກັນເດີພີ່ນ້ອງເດີ ແຕ່ວ່າຫາກຄ້າຍໆກັນເບິດນີ້ ກຳລ້ຽວ ແຂ້ວ ເລກ 1 ເລກ 2 ເລກ 1 ເລກ 2 ເລກຖອຍ ອັນດຽວກັນ ແຂ້ວ ຈານເຜົາ ຈານຫຍັງ ອັນດຽວກັນ. ນີ້ຊິພາມາເບິ່ງຕອນປົດເຜົາພີ່ນ້ອງ ປົດເອົາເຜົາອອກມາເດີພີ່ນ້ອງເດີ ປົດເອົາເຜົານີ້ອອກມາສຽນ ແລ້ວກໍປົດເອົາເຜົານີ້ອອກມາສຽນ. ມີພີ່ນ້ອງຖາມມາວ່າ ວິທີເອົາໂຕນີ້ອອກນີ້ເອົາຈັ່ງໃດ ມັນຕ້ອງໄດ້ປົດທາງໃນເດີພີ່ນ້ອງເດີ ຕ້ອງຫັນນັອດທາງໃນ ແລ້ວກໍຈັ່ງໄດ້ຖອດອອກໄດ້. ເອົາ ເບິ່ງກັນຂັ້ນຕອນຕອນນີ້ພີ່ນ້ອງ ເຂົ້າໄປ. ຕອນຊິຖອດເຜົາຕ້ອງໄດ້ຫັນນັອດທາງໃນພີ່ນ້ອງ ກະແຈນີ້ເປັນກະແຈບ່າວແຫຼຜະລິດເອງເດີພີ່ນ້ອງເດີ ຢ່າລາມາເດີພີ່ນ້ອງເດີ ໃຊ້ສຳລັບບ້ານເຮົາເອງພີ່ນ້ອງ. ຫັນນັອດເຜົາທາງໃນເດີພີ່ນ້ອງເດີ ຫັນແບບນີ້ເດີ ງ່າຍໆ ຢ່າໄປເອົາຄິງອອກກ່ອນ ຄິງອອກກ່ອນຊິຫັນຍາກພີ່ນ້ອງ ຍາກແຮງເນາະພີ່ນ້ອງ ເອົາຄິງອອກກ່ອນ ວິທີຫັນເຜົາເດີ ປົດນັອດເຜົາທາງໃນ ງ່າຍໆ ພີ່ນ້ອງ. ໜຶ່ງ ນີ້ວິທີປົດນັອດເຜົາທາງໃນເດີພີ່ນ້ອງເດີ ເອົາວິທີຂອງບ່າວແຫຼນີ້ງ່າຍພີ່ນ້ອງ ສະບາຍໆ ຮຽບຮ້ອຍພີ່ນ້ອງ. ຍັງບໍ່ ເດີນຍັງຕໍ່ ບັດນີ້ກໍມາຫັນເອົາຄິງອອກ ແລ້ວກໍຫັນໂຕນີ້ ແລ້ວກໍຖອດໂລດພີ່ນ້ອງ ຫັນເອົາຄິງໂຕນີ້ ໜ້າແປ້ນ ຈັບໜ້າແປ້ນໂຕນີ້ອອກ ແລ້ວກໍຫັນນັອດ 21 ນີ້ເດີພີ່ນ້ອງເດີ ແລ້ວກໍຖອດໂຕນີ້ມາເລີຍ ໄປໃສ່ແມ່ແຮງ. ເອົາ ເຈົ້າມາຫັນນັອດເຜົາແລ້ວ ເຈົ້າມາເອົາໂຕນີ້ອອກເດີພີ່ນ້ອງ ເພາະພີ່ນ້ອງທຳມາຫຼາຍເທື່ອເດີ ອັນນີ້ແມ່ນລົດຂອງພີ່ນ້ອງທາງໄກໃຫຍ່ເດີພີ່ນ້ອງເດີ ມາໃຊ້ບໍລິການນຳບ່າວແຫຼພີ່ນ້ອງເອີຍ ເອົາເບິ່ງພີ່ນ້ອງ ເດີນເດີນຈ້າເດີພີ່ນ້ອງເດີ ໄປໄວ້ໝົດທຸກຄົນ ມີມາຫຼາຍ. ເວົ້າງ່າຍໆ ພີ່ນ້ອງ ມັນຈະປົດນັອດໂຕນີ້ແລ້ວ ເວົ້າງ່າຍໆ ເດີພີ່ນ້ອງເດີ ພີ່ນ້ອງທີ່ຖາມມາຫຼາຍ ໂອ້ ສຸດ ເສຍຫາຍແຮງພີ່ນ້ອງເອີຍ ເຜົາເພິ່ນກະ ເພິ່ນກະບໍ່ໄດ້ ເອົາເປັນແນວໃສ່ບໍ່ໄດ້ເດີພີ່ນ້ອງເດີ ຄືໃສ່ແມ່ເຮົາອອກຈັ່ງໃດພີ່ນ້ອງ ຢຽບອອກຢຽບເຂົ້າ ນີ້ເປັນການ ມັນຕ້ອງໄດ້ ຂອງບິກຈິ້ວມັນມີແຫວນ ມີພີ່ນ້ອງ ຫາພີ່ນ້ອງຈັກກັນ ແລ້ວກໍອອກມາໃກ້ ຄານກັນດຽວກັນເດີ ຄານກັນອອກດຽວກັນ ມັນກິວພີ່ນ້ອງ ມັນກິວນີ້ ຖ້າຈິ້ມກໍບໍ່ຢູ່ເດີພີ່ນ້ອງ ມັນກິວແຮງເດີ ແຕ່ວ່າລູກຫວ່ານນີ້ ລອງລູກຫວ່ານນີ້ມັນເດັ່ນເດ້ພີ່ນ້ອງ ມັນເພຍ ມັນຟີໄດ້ເດ້ ບໍ່ໄດ້ພີ່ນ້ອງ ແນວນີ້ ຂອງບິກຈິ້ວເດີພີ່ນ້ອງເດີ ຢ່າມາຂອງບິກຈິ້ວ ຂອງບິກຈິ້ວ ຫຼືວ່າຂອງຢູ່ໃນກໍແລ້ວແຕ່ ປະເພດພວກເກຍໂຕນີ້ອອກແບບດຽວກັນເດີພີ່ນ້ອງເດີ ດຶງອອກຈາກອັນນີ້ ຕ້ອງອອກແບບດຽວກັນ ປົດນັອດທາງໃນ ແລ້ວກໍດຶງອອກມາໂລດ ພີ່ນ້ອງຫຼາຍຄົນຖາມມາ ບາງເທື່ອກໍທັກມາທາງບ່າວແຫຼ ໂທມາທາງເບີ ພີ່ນ້ອງມາຖາມ ອ່ະ ໄປເບິ່ງຕອນຢຽບອອກ ຕອນປ່ຽນ ຕອນກຶ່ງ ພີ່ນ້ອງ ຕອນໂປະ ໄປພີ່ນ້ອງ. ນີ້ກໍຖືວ່າໂປະແລ້ວພີ່ນ້ອງ ໂຕນີ້ເປັນຫາງຂອງບິກຈິ້ວເດີພີ່ນ້ອງເດີ ຂອງພີ່ນ້ອງທາງໜອງໄກ່ໃຫຍ່ພີ່ນ້ອງ ເພິ່ນມາໃຊ້ບໍລິການນຳແລ້ວເພິ່ນນຳເດີ. ເອົາ ຖືວ່າກຶ່ງແລ້ວ ສຽນແລ້ວ ແລ້ວກະ ມາຢຽບເຂົ້າເດີພີ່ນ້ອງເດີ ຄືຕອນສຽນພຸ້ນແຫຼະພີ່ນ້ອງ ເບິ່ງຕອນຂຶ້ນມາເດີພີ່ນ້ອງ ເບິ່ງພີ່ນ້ອງ ຢາກຄລິບມັນຍາວເດີພີ່ນ້ອງເດີ ມີແຕ່ເບິ່ງຕອນເອົາເຂົ້ານີ້ ຂອງພີ່ນ້ອງທາງໜອງແຕ້ພີ່ນ້ອງ ມິດຈິວ ມ້າງວານນີ້ ມ້າງຕອນມ້າງອອກນີ້ ຄູເຫຍື່ອຍເດີພີ່ນ້ອງເດີ ຄືພີ່ນ້ອງເຫັນແຫຼະໃນຄລິບ ແຕ່ວ່າຕອນເອົາເຂົ້ານີ້ຕ້ອງເຮັດຊີ້ເດີພີ່ນ້ອງເດີ ຕ້ອງໃສ່ແຮງໆ ລັດເຂົ້າຈັ່ງຊີ້ ເພາະວ່າມື້ວານນີ້ຕອນມ້າງອອກຫັ້ນ ເຜົາຂອງອັນນັ້ນເພິ່ນມັນ ລູກບານມັນຫຼິ້ນໄດ້ ຄີງໄດ້ພີ່ນ້ອງ ພີ່ນ້ອງ ໂອ້ຍ ກິນແລ້ວມັນຊິບໍ່ຄັບ ຕອນເຮົາປະກອບແລ້ວເດີພີ່ນ້ອງເດີ ສຽນເຜົາຂອງບິກຈິວ ຂອງບິກຈິວຖືວ່າຕອນນີ້ ຕອນອັດພີ່ນ້ອງເອີຍ ຕອນປະກອບ ມືກ້ອງບໍ່ຢູ່ເດີພີ່ນ້ອງເດີ ກຳລັງໃຫ້ມືກ້ອງມາ ສົນໃຈກໍທັກຫາມາແລ້ວເພິ່ນເດີພີ່ນ້ອງເດີ ຢາກຝາກເຜົາມາສຽນຂອງບິກຈິວ ຫຼືວ່າຂອງຫຍັງກໍແລ້ວແຕ່ພີ່ນ້ອງ ຍິນດີຕ້ອນຮັບເດີພີ່ນ້ອງເດີ ຍິນດີຮັບໃຊ້ເດີ ເອົາ ຂໍຂອບໃຈພີ່ນ້ອງ.